ສະບາຍດີ, ມື້ນີ້ເຮົາຈະມາເວົ້າວິຊາວິທີວິໄຈ ບົດທີ 7 ວ່າດ້ວຍເລື່ອງການເລືອກແບບວິໄຈ. ໃນຫົວຂໍ້ນີ້ເນາະ ເຮົາຈະໄດ້ຮຽນກ່ຽວກັບຄວາມແຕກຕ່າງລະຫວ່າງແບບວິໄຈຄຸນນະພາບ ແລະ ການອອກແບບວິໄຈປະລິມານ. ທີສອງ ແບບວິໄຈທົ່ວໄປຂອງການວິໄຈແບບປະລິມານ ແລະ ກະແບບວິໄຈແບບນີ້ໃຊ້ເມື່ອໃດ. ແບບວິໄຈທົ່ວໄປຂອງການວິໄຈແບບຄຸນນະພາບ ແລະ ກະການວິໄຈແບບນີ້ໃຊ້ຕອນໃດ. ນອກຈາກນັ້ນ ເຮົາກໍຍັງຈະໄດ້ຮຽນເຖິງຂໍ້ດີຂໍ້ເສຍຂອງແບບວິໄຈປະເພດຕ່າງໆ. ຄວາມແຕກຕ່າງລະຫວ່າງແບບວິໄຈຄຸນນະພາບ ແລະ ແບບວິໄຈແບບປະລິມານ. ແບບວິໄຈປະລິມານໂດຍສ່ວນໃຫຍ່ແລ້ວຈະມີຫຼາຍກວ່າແບບວິໄຈຄຸນນະພາບ ເນື່ອງຈາກວ່າວິທີການທາງດ້ານການວິໄຈແບບປະລິມານຫັ້ນມັນມີຫຼາກຫຼາຍ, ມີທັງນຳໃຊ້ສະຖິຕິຂັ້ນປົກກະຕິ ແລະ ກະໃຊ້ສະຖິຕິຂັ້ນສູງນະ, ມີວິທີການທີ່ໃຊ້ຫຼັກວິທະຍາສາດເຂົ້າມາກ່ຽວຂ້ອງຫຼາຍນະ, ດັ່ງນັ້ນຈຶ່ງມີຮູບແບບທີ່ຫຼາກຫຼາຍກວ່າແບບວິໄຈແບບຄຸນນະພາບນະ. ດັ່ງນັ້ນ ແບບວິໄຈແບບຄຸນນະພາບຫັ້ນ ສ່ວນໃຫຍ່ມັນຈະບໍ່ມີໂຄງສ້າງນະ ຄືກັບການວິໄຈແບບປະລິມານນະ, ໂດຍຕ້ອງອາໄສນະ ເຖິງວ່າຫົວຂໍ້ທີ່ຕ້ອງການນັ້ນໆນະ ມັນຄວນຈະເປັນໄປໃນຮູບແບບໃດນະ. ດັ່ງນັ້ນຈຶ່ງບໍ່ມີໂຄງສ້າງທີ່ຊັດເຈນສຳລັບການວິໄຈແບບຄຸນນະພາບ. ມາເບິ່ງຄວາມແຕກຕ່າງນະ ຢູ່ໃນນີ້ແຍກອອກເປັນສອງແບບການວິໄຈ. ອັນທີໜຶ່ງ ແບບວິໄຈແບບຄຸນນະພາບ ແລ້ວກະແບບວິໄຈແບບປະລິມານນະ, ເຊິ່ງວ່າຄວາມແຕກຕ່າງດ້ານລັກສະນະ ແບບວິໄຈມີຄຸນນະພາບນະ ແມ່ນເພື່ອເຂົ້າໃຈນະ ອະທິບາຍ, ສຳຫຼວດ, ຊອກຄົ້ນ ຫຼືວ່າຄົ້ນຫານະ ອະທິບາຍບັນດາສະຖານະການຕ່າງໆ. ສ່ວນລັກສະນະຂອງແບບວິໄຈແບບປະລິມານເນາະ ມີລັກສະນະສະເພາະນະ ມີໂຄງສ້າງ, ມີການທົດສອບຄວາມແນ່ນອນເນາະ ແລ້ວກໍມີຄວາມໜ້າເຊື່ອຖື ໂດຍໃຊ້ສະຖິຕິເປັນເຄື່ອງມືໃນການທົດສອບບັນດາຄວາມໜ້າເຊື່ອຖື ແລະ ຄວາມແນ່ນອນດັ່ງກ່າວ. ຕົວປ່ຽນນະ ຕົວປ່ຽນແບບວິໄຈຄຸນນະພາບສ່ວນຫຼາຍຈະເປັນເລື່ອງຂອງຄວາມຮູ້ສຶກນະ ທັດສະນະຄະຕິ, ຄຸນຄ່າ, ຄວາມເຊື່ອນະ ປະສົບການຂອງກຸ່ມປະຊາຊົນ. ດັ່ງນັ້ນແບບວິໄຈແບບຄຸນນະພາບນະ ຈະອີງໃສ່ການສະຫຼຸບຈາກສິ່ງທີ່ສັງເກດເຫັນນະ. ຕົວປ່ຽນຕ່າງໆນະ ແມ່ນສາມາດວັດແທກໄດ້ໃນກໍລະນີແບບວິໄຈແບບປະລິມານ. ສ່ວນຂໍ້ມູນແບບການສຶກສາສ່ວນໃຫຍ່ນະ ແມ່ນເລືອກໃຊ້ປະຊາຊົນທີ່ໃຫ້ຂໍ້ມູນຜ່ານການສອບຖາມ. ສ່ວນແບບວິໄຈແບບປະລິມານຫັ້ນ ຂໍ້ມູນມີລັກສະນະຂອງປະຊາກອນ ລວມເຖິງຂໍ້ມູນທຸຕິຍະພູມນະ ເຊິ່ງໄດ້ອະທິບາຍໄປແລ້ວນະ ຂໍ້ມູນທີ່ທຸຕິຍະພູມແມ່ນຂໍ້ມູນມືສອງ. ໄລຍະຫ່າງລະຫວ່າງຜູ້ສຳພາດກັບຜູ້ຕອບນະ ແບບວິໄຈແບບຄຸນນະພາບນະ ຈະສຳພາດແບບເຈາະເລິກນະ ຈຶ່ງມີຄວາມໃກ້ຊິດ ໝາຍຄວາມວ່າອາດຈະຢູ່ນັ່ງຕໍ່ໜ້າກັນ ແລ້ວມີການສຳພາດກັນນະ. ການວິໄຈແບບປະລິມານນະ ບາງຄັ້ງບໍ່ຈຳເປັນຕ້ອງໃຊ້ການສຳພາດກໍໄດ້ນະ ໃຊ້ແບບສອບຖາມຢາຍ ແລ້ວໃຫ້ຜູ້ຕອບຕອບ ຫຼືວ່າໃຫ້ແບບສອບຖາມອອນລາຍນະ ແລ້ວກໍໃຫ້ຜູ້ທີ່ຢູ່ໃນເຄືອຂ່າຍສັງຄົມອອນລາຍຫັ້ນເປັນຜູ້ຕອບໃຫ້. ໂຄງສ້າງນະ ໂຄງສ້າງແບບວິໄຈແບບຄຸນນະພາບນະ ຕົວຊີ້ວັດຂອງຂອບເຂດການສຶກສາ ແລະ ຂໍ້ມູນ, ຂະບວນການ ແລະ ວິທີການນະ ມີຄວາມຍືດຫົດ. ໃນການວິໄຈແບບປະລິມານຫັ້ນນະ ຈະມັກຈະມີໂຄງສ້າງຄົງທີ່ນະ ແລະ ມີສາມາດຄາດຄະເນການນຳໃຊ້ໄດ້ກ່ອນ ເພື່ອຮັບປະກັນຄວາມຈະແຈ້ງນະ ຂອງການວັດແທກ ແລະ ກະການຈັດແບ່ງ. ອັນນີ້ເປັນຄວາມແຕກຕ່າງຂອງສອງແບບການວິໄຈ. ແບບໃນການວິໄຈແບບປະລິມານ, ແບບການວິໄຈແບບປະລິມານນະ ສາມາດຈັດແບ່ງໄດ້ເປັນສາມແບບ ຈາກມຸມມອງທີ່ແຕກຕ່າງກັນ. ທີໜຶ່ງນະ ແບບຈຳແນກຕາມຈຳນວນຂອງຜູ້ຕິດຕໍ່ໃນຈຳນວນປະຊາກອນ. ແບບທີສອງແມ່ນຂອບເຂດ ແລະ ໄລຍະເວລາໃນການສຶກສາ. ແບບທີສາມແມ່ນທຳມະຊາດຂອງການສຳຫຼວດ. ເບິ່ງຈຳແນກຕາມຈຳນວນຂອງຜູ້ທີ່ຕິດຕໍ່. ແບ່ງອອກເປັນສາມກຸ່ມນະ. ກຸ່ມທີໜຶ່ງເອີ້ນວ່າການສຶກສາແບບໄຂວ້, ທີສອງແບບກ່ອນ ແລະ ຫຼັງ, ແລ້ວກະທີສາມແບບຕາມເວລາ. ການສຶກສາແບບໄຂວ້ ພາສາອັງກິດເອີ້ນວ່າ cross sectional study design ນະ, ແມ່ນການສຶກສາ ນະ ເວລາໃດເວລາໜຶ່ງນະ ທີ່ນຳໃຊ້ຫຼາຍໃນການສຶກສາທາງດ້ານວິທະຍາສາດສັງຄົມ. ເປົ້າໝາຍຂອງການສຶກສານີ້ນະ ແມ່ນເພື່ອໃຫ້ເຂົ້າໃຈນະ ປາກົດການ, ສະຖານະການ, ບັນຫາ ແລະ ກະທັດສະນະ ໂດຍຄັດເລືອກຈາກປະຊາກອນ. ດັ່ງນັ້ນ ການສຶກສາແບບໄຂວ້ຈຶ່ງເປັນການສຶກສາທີ່ທຳມະດາທີ່ສຸດນະ. ການສຶກສາແບບໄຂວ້ຈະປຽບສະເໝືອນກັບການຖ່າຍຮູບ ນະ ເວລາໃດເວລາໜຶ່ງນະ, ຊຶ່ງຢູ່ໃນຫັ້ນນະ ຈະມີປະຊາກອນນະ ຫຼາຍໆຄົນທີ່ຢູ່ໃນຮູບຫັ້ນນະ, ເບິ່ງລັກສະນະນະ ໂດຍເບິ່ງລັກສະນະຂອງຄົນທີ່ຢູ່ໃນຮູບພາບນັ້ນນະ ວ່າເຂົາເຈົ້າມີລັກສະນະແຕກຕ່າງກັນແນວໃດ, ສ່ວນສູງ, ນ້ຳໜັກນະ ຫຼືວ່າຖານະ ຫຼືວ່າລາຍຮັບ ລາຍຈ່າຍຂອງແຕ່ລະຄົນຢູ່ໃນຫັ້ນ ນະ ເວລາໃດເວລາໜຶ່ງນະ. ຖ້າໃຫ້ປຽບສະເໝືອນການສຶກສາແບບໄຂວ້ ແມ່ນການສຶກສາເໝືອນການຖ່າຍພາບນະ ໃນພາບໃດພາບໜຶ່ງ. ຕົວຢ່າງຫົວຂໍ້ແບບວິໄຈແບບໄຂວ້ ຕົວຢ່າງທຳອິດແມ່ນທັດສະນະຄະຕິຂອງປະຊາຊົນຕໍ່ກັບນ້ຳເສຍ, ນ້ຳເປື້ອນນະ, ລັກສະນະປະຊາກອນຂອງຜູ້ອົບພະຍົບໃນປະເທດອົດສະຕາລີວ່າເຂົາເຈົ້າເປັນແນວໃດນະ, ເຫດຜົນຂອງການເປັນຜູ້ບໍ່ມີບ່ອນຢູ່ອາໄສຂອງຊາວໜຸ່ມນະ, ສຶກສາການປະກັນຄຸນນະພາບຂອງການບໍລິການຂອງອົງກອນນະ, ສຶກສາຄວາມເພິ່ງພໍໃຈຂອງສິນຄ້ານະ, ສຶກສາຄວາມຕ້ອງການດ້ານສຸຂະພາບຂອງຊຸມຊົນນະ ວ່າຊຸມຊົນມີຄວາມຕ້ອງການດ້ານສຸຂະພາບແນວໃດນະ, ສິ່ງໃດທີ່ມັນ ບັນຫາເລື່ອງສຸຂະພາບດ້ານໃດເປັນບັນຫາສຳຄັນຂອງຊຸມຊົນ. ອັນນີ້ກໍແມ່ນການສຶກສາປະເພດໜຶ່ງ. ຕໍ່ມາແມ່ນສຶກສາທັດສະນະຂອງນັກຮຽນຕໍ່ກັບການໃຊ້ປະໂຫຍດຂອງຫ້ອງສະໝຸດ, ຫໍສະໝຸດນະ ວ່ານັກສຶກສາແຕ່ລະຄົນຫັ້ນນະ ໄປໃຊ້ຫ້ອງສະໝຸດຫຼາຍໜ້ອຍປານໃດນະ, ເຂົ້າໄປເວລາໃດແດ່, ໃຊ້ເຂົ້າໄປແຕ່ລະເທື່ອ ເຂົ້າໄປອ່ານປຶ້ມນະ ປະເພດໃດ, ຫຼືວ່າເຂົ້າໄປຫຼິ້ນອິນເຕີເນັດ ຫຼືວ່າເຂົ້າໄປນອນ. ອັນນີ້ແມ່ນສຶກສາທັດສະນະຂອງເຂົາເຈົ້າຕໍ່ການໃຊ້ປະໂຫຍດຂອງຫໍສະໝຸດ. ຕໍ່ມາແມ່ນສຶກສາຜົນກະທົບຂອງການບໍລິຫານເງິນຕໍ່ກັບໜີ້ຄົວເຮືອນນະ, ເບິ່ງວ່າການບໍລິຫານເງິນຂອງເຮົາຫັ້ນນະ ມີວິທີການໃຊ້ຈ່າຍແບບໃດ, ຈ່າຍກ່ອນແລ້ວຄ່ອຍອອມບໍ? ຫຼືວ່າອອມກ່ອນແລ້ວຄ່ອຍຈ່າຍນະ ຫຼືວ່າໃຊ້ຫຼາຍເກີນລາຍໄດ້ນະ ທີ່ຕົນເອງມີຢູ່ ຫຼືວ່າລາຍຮັບທີ່ຕົວເອງໄດ້ຮັບນະ, ບັນຫາກໍອາດຈະເກີດ ສົ່ງຜົນໃຫ້ເກີດໜີ້ຄົວເຮືອນ. ການສຶກສາແບບກ່ອນ ແລະ ຫຼັງເນາະ before and after study design ເນາະ. ຂໍ້ດີຂອງການສຶກສາແບບກ່ອນ ແລະ ຫຼັງກໍຄື ສາມາດວັດແທກການປ່ຽນແປງຂອງສະຖານະການ, ປາກົດການ, ບັນຫາ, ທັດສະນະນະ ແບບທີ່ເໝາະສົມທີ່ສຸດຄືການວັດແທກຜົນກະທົບ ຫຼືວ່າປະສິດທິພາບຂອງໂຄງການນະ, ຊຶ່ງວ່າການວິໄຈແບບກ່ອນ ແລະ ຫຼັງຫັ້ນ ສາມາດອະທິບາຍໄດ້ສອງກຸ່ມນະ, ຕົວຢ່າງໄຂວ້ນະ ເພື່ອເບິ່ງການປ່ຽນແປງຂອງປາກົດການລະຫວ່າງສອງເວລາ ກ່ອນ ແລະ ກະຫຼັງນະ, ຊຶ່ງຢູ່ໃນຮູບນີ້ໄດ້ອະທິບາຍນະ ຮູບນີ້ໄດ້ອະທິບາຍການອອກແບບການວິໄຈແບບກ່ອນ ແລະ ຫຼັງນະ. ຢູ່ໃນຊີແຈຕົວນີ້ນະ ມັນອະທິບາຍເຖິງວ່າ ກ່ອນການເກັບກຳຂໍ້ມູນ ຫຼືວ່າສຳຫຼວດເອົາຂໍ້ມູນນະ ແລ້ວກໍເບິ່ງວ່າຢູ່ໃນປະຊາກອນທີ່ເຮົາຢາກສຶກສາຫັ້ນນະ ມັນເປັນແນວໃດນະ, ອັນນີ້ແມ່ນກ່ອນ. ຫຼັງຈາກນັ້ນມີຕົວປ່ຽນທີ່ມາແຊກແຊງນະ, ເຊັ່ນຕົວຢ່າງ ກ່ອນ ສຶກສາຜົນກະທົບທາງດ້ານລາຍຮັບ ແລະ ລາຍຈ່າຍຂອງປະຊາຊົນທີ່ອາໄສຢູ່ຕາມແລວທາງຂອງລົດໄຟລາວຈີນນະ ກ່ອນນະ ແລະ ຫຼັງໂຄງການຂອງລົດໄຟລາວຈີນ ວ່າເຂົາເຈົ້າຈະເປັນແນວໃດນະ, ກໍໃຊ້ຂໍ້ມູນຊຸດດຽວກັນເນາະ, ກຸ່ມຄົນປະຊາກອນກຸ່ມດຽວກັນເນາະ, ໃນການຄຳຖາມ ຖາມວ່າກ່ອນນັ້ນເຂົາເຈົ້າມີລາຍຮັບເທົ່າໃດ ແລະ ຫຼັງຈາກມີໂຄງການເດ້ ເຂົາເຈົ້າມີລາຍຮັບ ຫຼືວ່າລາຍຈ່າຍເປັນແນວໃດເນາະ, ມີການປ່ຽນແປງດີຂຶ້ນ ຫຼືວ່າຫຼຸດລົງຈາກແຕ່ກ່ອນນະ. ອັນນີ້ຕ້ອງມີໄລຍະເວລານະ ມາເປັນຕົວກ່ຽວຂ້ອງນະ. ເຊິ່ງວ່າກຸ່ມຂອງການສຶກສາກ່ອນ ແລະ ຫຼັງຫັ້ນ ແມ່ນມັກໃຊ້ນະ ຫຼືວ່າການອອກແບບວິໄຈແບບກ່ອນ ແລະ ຫຼັງຫັ້ນ ມັກໃຊ້ໃນການປະເມີນຜົນກະທົບເນາະ ທາງດ້ານໂຄງການຕ່າງໆນະ ຫຼືວ່ານະໂຍບາຍຕ່າງໆ ທີ່ລັດຖະບານວາງອອກ. ຕົວຢ່າງຫົວຂໍ້ແບບການວິໄຈແບບກ່ອນ ແລະ ຫຼັງນະ, ເບິ່ງ ທີໜຶ່ງແມ່ນເບິ່ງຜົນກະທົບຂອງການປັບປຸງໂຄງສ້າງການບໍລິຫານຕໍ່ກັບຄຸນນະພາບການບໍລິຫານ. ເຊັ່ນ ອາດຈະບອກວ່າແຕ່ກີ້ໂຄງສ້າງການບໍລິຫານມີຈຳນວນຄົນຫຼາຍເກີນໄປນະ, ຊັບຊ້ອນໃຫ້ມັນເຫຼືອໜ້ອຍລົງ, ມັນຈະມີຜົນກະທົບຕໍ່ກັບຄຸນນະພາບການບໍລິຫານຫຼືບໍ່ນະ. ຕໍ່ມາແມ່ນປະສິດທິພາບການບໍລິການໃຫ້ຄຳປຶກສາບັນຫາຄອບຄົວນະ, ເບິ່ງວ່າແຕ່ກີ້ມັນຍັງບໍ່ມີໃຫ້ບໍລິການປຶກສາບັນຫາຄອບຄົວ, ແຕ່ຫຼັງຈາກມີການໃຫ້ບໍລິການປຶກສາບັນຫາຄອບຄົວ, ເຮົາກໍມາເບິ່ງວ່າບັນຫາຂອງຄອບຄົວມັນຫຼຸດລົງຫຼືບໍ່. ຕໍ່ມາແມ່ນຜົນກະທົບຂອງແຮງຈູງໃຈນະ ຕໍ່ກັບຜະລິດຕະພາບຂອງພະນັກງານໃນອົງກອນນະ. ບາງເທື່ອເຮົາໃຫ້ສິ່ງຈູງໃຈນະ ເຊັ່ນບອກວ່າຊິໃຫ້ໂບນັດເພີ່ມຂຶ້ນເດີນະ ຫຼືວ່າໃຫ້ເງິນເດືອນເພີ່ມຂຶ້ນເດີ ຖ້າເຮັດຜົນຜະລິດນະ ໄດ້ຫຼາຍຂຶ້ນໃນປີນີ້ນະ. ແລ້ວເຮົາມາລອງມາເບິ່ງດູວ່າທ້າຍປີມາແລ້ວນະ ພະນັກງານນະ ຈະສາມາດສ້າງຜະລິດຕະພາບໃຫ້ກັບອົງກອນໄດ້ຫຼາຍຂຶ້ນຫຼືບໍ່ນະ. ຕໍ່ມາແມ່ນຜົນກະທົບຂອງການຂຶ້ນເງິນເດືອນຕໍ່ກັບຄຸນນະພາບການບໍລິຫານນະ, ເຊັ່ນຕົວຢ່າງ ກ່ອນໜ້ານັ້ນນະ ເງິນເດືອນພະນັກງານບໍລິຫານກໍໄດ້ປົກກະຕິນະ, ແຕ່ວ່າຂຶ້ນເງິນເດືອນໃຫ້ນະ ບອກວ່າສ້າງແຮງຈູງໃຈ ໂດຍການໃຫ້ຂຶ້ນເງິນເດືອນເພີ່ມຂຶ້ນໃຫ້ກັບພະນັກງານບໍລິຫານນະ ຫຼືວ່າຜູ້ບໍລິຫານ. ເຮົາມາເບິ່ງດູວ່າຕອນທ້າຍປີມາແລ້ວ ຫຼືວ່າປີຕໍ່ໄປນະ ການບໍລິຫານຈະດີຂຶ້ນຫຼືບໍ່. ຕໍ່ມາແມ່ນສຶກສາຜົນກະທົບການໃຫ້ບໍລິການສຸຂະພາບແມ່ ແລະ ເດັກຕໍ່ກັບອັດຕາການຕາຍຂອງເດັກນ້ອຍເກີດໃໝ່ນະ. ແຕ່ກີ້ອາດຈະບໍ່ມີການແນະນຳ ຫຼືວ່າໃຫ້ຄຳປຶກສາເລື່ອງສຸຂະພາບແມ່ ແລະ ເດັກເນາະ ກ່ອນເດັກເກີດລູກ ກ່ອນແມ່ເກີດລູກນະ. ບັດນີ້ມາມີບໍລິການນະ ຈາກທາງລັດນະ ຫຼືວ່ານະໂຍບາຍຂອງລັດໃນການໃຫ້ບໍລິການສຸຂະພາບແມ່ ແລະ ເດັກ ແລ້ວມາເບິ່ງດູວ່າເດັກນ້ອຍທີ່ເກີດມາຫຼັງການໃຫ້ການບໍລິການນີ້ແລ້ວນະ ເດັກນ້ອຍຈະມີອັດຕາການຕາຍໜ້ອຍລົງ ຫຼືວ່າເພີ່ມຂຶ້ນຄືແນວໃດ. ອັນສຸດທ້າຍເນາະ ແມ່ນຕົວຢ່າງສຸດທ້າຍແມ່ນຜົນກະທົບຂອງການໂຄສະນານະ ຕໍ່ກັບຍອດຂາຍສິນຄ້ານະ. ເຮົາກໍມາເບິ່ງດູວ່າເຮົາໂຄສະນາລົງໄປນະ ຕົວຢ່າງໂຄສະນາໃນເຟສບຸກນະ ໂຄສະນາໃນໂທລະພາບນະ ຫຼືວ່າວິທະຍຸ ເຮົາມາເບິ່ງດູວ່າເມື່ອມີການໂຄສະນາແລ້ວ ຍອດຂາຍຂອງສິນຄ້າຂອງເຮົາມັນເພີ່ມຂຶ້ນ ຫຼືວ່າມີການປ່ຽນແປງໄປແນວໃດເນາະ. ບາງເທື່ອ ບາງຄັ້ງອາດຈະບໍ່ເພີ່ມຂຶ້ນກໍໄດ້ເນາະ ເນື່ອງຈາກວ່າສິ່ງທີ່ເຮົາໂຄສະນາໄປຫັ້ນ ມັນບໍ່ຕົງກັບເປົ້າໝາຍລູກຄ້າທີ່ເຮົາຕ້ອງການນະ ກໍອາດຈະເຮັດໃຫ້ຍອດຂາຍສິນຄ້າຂອງເຮົາຫັ້ນມັນບໍ່ເພີ່ມຂຶ້ນ. ນະ ຕົວຢ່າງນະ ຕົວຢ່າງ ອັນນີ້ແມ່ນສຶກສາໂຄງການທີ່ອາຈານເຄີຍໄປສຶກສາເນາະ ເລື່ອງໂຄງການໜຶ່ງເມືອງໜຶ່ງຜະລິດຕະພັນເນາະ ກ່ອນ ແລະ ຫຼັງໂຄງການນະ ກໍຈະມີຄຳຖາມຊຸດດຽວກັນນະ ໄປຖາມວ່າກ່ອນມີໂຄງການໜຶ່ງເມືອງໜຶ່ງຜະລິດຕະພັນນະ ແລະ ເຂົາເຈົ້າມີຊີວິດການເປັນຢູ່ ມີລາຍຮັບແນວໃດນະ ອາຊີບເຂົາເຈົ້າເຮັດອີ່ຫຍັງນະ ແລ້ວກະເລື່ອງລາຍໄດ້ຂອງເຂົາເຈົ້າຫັ້ນມັນດີຂຶ້ນກວ່າເກົ່າຫຼືບໍ່ ພາຍຫຼັງທີ່ມີໂຄງການໜຶ່ງເມືອງໜຶ່ງຜະລິດຕະພັນອອກມາແລ້ວນະ. ອັນນີ້ແມ່ນຢູ່ແຂວງສາລະວັນນະ ແມ່ນໂຄງການໜຶ່ງເມືອງໜຶ່ງຜະລິດຕະພັນຂອງເຂົາເຈົ້າ ແມ່ນຜະລິດຕະພັນບັນດາ ໃຊ້ບັນດາເປືອກກ້ວຍເນາະ ໃນການຜະລິດເປັນເສັ້ນໃຍ ໃນການຕ່ຳແຜ່ນຂອງເຂົາເຈົ້ານະ. ແລະ ຜົນປາກົດວ່າພາຍຫຼັງເຂົາເຈົ້າໄດ້ຮັບການສະໜັບສະໜູນເນາະ ຈາກໂຄງການໜຶ່ງເມືອງໜຶ່ງຜະລິດຕະພັນແລ້ວ ກໍເຫັນໄດ້ວ່າເຂົາເຈົ້າມີລາຍຮັບຫຼາຍຂຶ້ນ ແລ້ວກໍມີສະຖານທີ່ຂາຍສິນຄ້າຢ່າງຊັດເຈນ. ຕໍ່ມາແມ່ນການວິໄຈແບບຕາມເວລາ longitude study design. ການວິໄຈແບບນີ້ປຽບສະເໝືອນການວິໄຈທີ່ເໝືອນກັບການຖ່າຍວິດີໂອນະ ຂອງຕົວປ່ຽນໃດຕົວປ່ຽນໜຶ່ງນະ ໄປຕາມເວລານະ. ເປັນຫຍັງຈຶ່ງຕ້ອງສຶກສາຕົວນີ້ນະ? ກໍເພື່ອອະທິບາຍຮູບແບບການປ່ຽນແປງນະ ຕາມເວລາຂອງປັດໄຈ ຫຼືວ່າຕົວປ່ຽນໃດຕົວປ່ຽນໜຶ່ງເນາະ. ນັ້ນມັນຈຶ່ງເໝາະສົມກັບຂໍ້ມູນທີ່ຄ່ອນຂ້າງຈະຕໍ່ເນື່ອງເປັນໄລຍະເວລາຍາວນານນະ. ເຮົາອາດຈະສົນໃຈແນວໂນ້ມຄວາມຕ້ອງການຂອງແຮງງານ, ການເຄື່ອນຍ້າຍແຮງງານໄປຕາມເວລາເນາະ, ການປ່ຽນແປງຂອງການເກີດພະຍາດ, ການປ່ຽນແປງຂອງອຸນຫະພູມໂລກນະ. ເຊິ່ງວ່າຂໍ້ມູນຕົວນີ້ຕ້ອງໄດ້ເກັບກຳຂໍ້ມູນຈາກປະຊາກອນເປັນໄລຍະເວລາຍາວນານນະ, ເຊິ່ງວ່າຂອບເຂດຂອງໄລຍະເວລາບໍ່ຈຳກັດ, ດັ່ງນັ້ນ ໄລຍະເວລາຈຶ່ງປ່ຽນແປງໄປຕາມລັກສະນະຂອງການສຶກສາ. ຕົວນີ້ຄືໄດ້ກ່າວໄປເບື້ອງຕົ້ນແລ້ວເນາະວ່າ ຂໍ້ມູນການວິໄຈແບບຕາມເວລານີ້ນະ ຈະມີລັກສະນະຄືກັບການຖ່າຍວິດີໂອເນາະ ເປັນໄປຢ່າງຕໍ່ເນື່ອງ. ຕໍ່ມາ ການວິໄຈໂດຍອີງໃສ່ທຳມະຊາດຂອງການສຶກສາເນາະ ແບ່ງອອກເປັນສາມກຸ່ມ ກໍຄືການທົດລອງນະ, ບໍ່ທົດລອງ ແລ້ວກະການທົດລອງບາງສ່ວນນະ. ເຊິ່ງວ່າຕົວການທົດລອງບາງສ່ວນນີ້ ມັນກໍເປັນການລວມກັນລະຫວ່າງການທົດລອງກັບບໍ່ທົດລອງນະ ໃຫ້ເຂົ້າໃຈງ່າຍໆແບບນັ້ນເລີຍນະ. ນັ້ນເພື່ອໃຫ້ເຂົ້າໃຈຄວາມແຕກຕ່າງນະ, ສົມມຸດວ່າເນາະ ເຮົາຕ້ອງການທົດສອບຜົນກະທົບຂອງວິທີການສອນຕໍ່ກັບຄວາມເຂົ້າໃຈຂອງນັກຮຽນນະ, ການສຸ່ມກວດລະດັບແອລເນາະ ແອລກໍຮໍເນາະ ໂທດນະ ຕໍ່ກັບການເກີດອຸບັດເຫດນະ. ກໍລະນີດັ່ງກ່າວນະ ແມ່ນການສຶກສາແບບຄວາມສຳພັນແບບເຫດ ແລະ ຜົນນະ. ເຊິ່ງວ່າມີສອງທາງເລືອກນະ ໃນການສຶກສາຄວາມສຳພັນນີ້ກໍຄື ໜຶ່ງ ນັກວິໄຈເອົາຕົວປ່ຽນແຊກແຊງເຂົ້າໄປນະ ຈະສ້າງໃຫ້ເກີດການປ່ຽນແປງ ຫຼືວ່າເກີດການທົດລອງ. ອັນທີສອງແມ່ນນັກວິໄຈສັງເກດປາກົດການ ແລະ ພະຍາຍາມສັງເກດວ່າເປັນຫຍັງຈຶ່ງເປັນສາເຫດ. ແບບນີ້ບໍ່ແມ່ນການທົດລອງນະ. ຕົວຢ່າງທີ່ເຮົາກ່າວມາເມື່ອກີ້ເນາະ ວິທີການສອນນະ ບາງເທື່ອນະ ອາຈານແບ່ງນັກສຶກສາອອກມາເປັນສອງກຸ່ມນະ ແລະ ອັນກຸ່ມທີໜຶ່ງນະ ອາດຈະສອນໃຊ້ວິທີການສອນແບບປົກກະຕິທົ່ວໄປ, ແຕ່ວ່າກຸ່ມທີສອງນະ ອາຈານນະ ອາດຈະທົດລອງໂດຍການໃຫ້ວຽກບ້ານກຸ່ມທີສອງຫຼາຍຂຶ້ນນະ ແລ້ວກະ ຫຼືວ່າໃຫ້ channel ນະ ຊ່ອງ YouTube ນະ ໃຫ້ນັກສຶກສາເຂົ້າໄປເບິ່ງ ແລະ ທົບທວນບົດຮຽນ, ໃນຂະນະກຸ່ມທີໜຶ່ງບໍ່ໄດ້ໃຫ້ເຂົ້າໄປໃນຊ່ອງ channel ຫຼືວ່າບໍ່ໄດ້ມີວຽກບ້ານເພີ່ມຂຶ້ນ. ແລ້ວສຸດທ້າຍມາ ແລ້ວກໍລອງມາເບິ່ງດູວ່າ ສັງເກດວ່າການຮຽນການສອນລະຫວ່າງສອງວິທີຫັ້ນ ຫຼືວ່າສອງແບບຫັ້ນນະ ຕົວໃດນະ ຈະມີຜົນໄດ້ຮັບ ຫຼືວ່າໄດ້ຮັບໝາກຜົນດີກວ່າກັນນະ. ຊຶ່ງອັນນີ້ແມ່ນການທົດລອງ, ໃນຂະນະອີກແບບໜຶ່ງບໍ່ແມ່ນການທົດລອງ, ແຕ່ວ່າເປັນການສັງເກດວ່ານະ ກຸ່ມໃດນະ ກຸ່ມໃດຢູ່ໃນຫ້ອງເນາະ ມີຜົນການຮຽນດີ, ກຸ່ມທີ່ນັ່ງຢູ່ໜ້າບໍ ຫຼືວ່າກຸ່ມທີ່ນັ່ງຢູ່ຫຼັງ, ຊຶ່ງວ່າອາຈານບໍ່ໄດ້ເອົາຕົວປ່ຽນແຊກແຊງເຂົ້າໄປນະ. ການທົດລອງບາງສ່ວນເນາະ ມີລັກສະນະສອງແບບ ຄືມີການທົດລອງ ແລ້ວກໍບໍ່ມີການທົດລອງລວມຢູ່ນຳກັນນະ. ຊຶ່ງວ່າການສຶກສາແບບທົດລອງຫັ້ນ ສາມາດເຮັດໄດ້ ເຮັດໃນຮູບແບບການຄວບຄຸມ ຫຼື ປ່ອຍໃຫ້ເປັນຕາມທຳມະຊາດຂອງສິ່ງແວດລ້ອມນັ້ນ. ແບບການທົດລອງນະ ເຊິ່ງວ່າຈະໃຊ້ຫຼາຍຢູ່ໃນວິທະຍາສາດສັງຄົມນະ, ມະນຸດສາດ, ສາທານະ, ການຕະຫຼາດ, ການສຶກສາ, ພະຍາດວິທະຍາ ແລະ ວຽກສັງຄົມອື່ນໆນະ. ເຊິ່ງວ່າກໍຈະແບ່ງຍ່ອຍອອກມາອີກເປັນແບບການທົດລອງຕາມຫຼັງນະ, ແບບການທົດລອງກ່ອນ ແລະ ຫຼັງ, ການທົດລອງແບບກຸ່ມຄວບຄຸມນະ, ແບບຄວບຄຸມສອງເທື່ອນະ ແລ້ວກໍການປຽບທຽບນະ. ການທົດລອງ ແບບການວິໄຈທົດລອງແບບກົງກັນຂ້າມນະ ເປັນແບບລັກສະນະແບບ ABBA ນະ ໂດຍມີສອງກຸ່ມທີ່ຖືກສ້າງຂຶ້ນນະ. ກຸ່ມທີໜຶ່ງຈະຖືກແຊກແຊງໃນກຸ່ມນັ້ນຜ່ານໃນຊ່ວງໄລຍະເວລາໃດໜຶ່ງນະ ແລ້ວກໍມີການວັດແທກຜົນກະທົບ. ຫຼັງຈາກນັ້ນກຸ່ມແຊກແຊງຫັ້ນຈະຜ່ານໄປຫາອີກກຸ່ມໜຶ່ງເຮັດຕໍ່ໆໄປນະ. ຄືໃນຮູບນີ້ຕົວຢ່າງ study population ນະ ເປັນກຸ່ມທີ່ປະຊາກອນທີ່ສຶກສາ. ກໍຈະແບ່ງກຸ່ມທົດລອງອອກເປັນສອງກຸ່ມນະ ເຊິ່ງວ່າຈະທົດລອງແບບກົງກັນຂ້າມໄປກັບ ປ່ຽນໄປປ່ຽນມານະ. ທຳອິດຈະໃຫ້ກຸ່ມນີ້ຖືກທົດລອງກ່ອນ ຖືກຕົວປ່ຽນແຊກແຊງເຂົ້າໄປ ແລະ ກຸ່ມນີ້ຈະບໍ່ຖືກຕົວປ່ຽນແຊກແຊງນະ. ຜ່ານໄປໄລຍະເວລາໃດໜຶ່ງ ກຸ່ມທີສອງນະ ໃຫ້ຖືກຕົວປ່ຽນແຊກແຊງກະທົບເຂົ້າໄປ ກຸ່ມທີໜຶ່ງບໍ່ໄດ້ກະທົບນະ ແລ້ວກໍປີ້ນກັນໄປປີ້ນກັນມານະ ແລ້ວຈະມາເບິ່ງວ່າສຸດທ້າຍແລ້ວນະ ຜົນມັນຈະເປັນແນວໃດ. ໃນງານວິໄຈແບບນີ້ນະ ສ່ວນຫຼາຍໃຊ້ໃນເລື່ອງຂອງບັນດາສາທານະ ຫຼືວ່າກຸ່ມທົດລອງພຶດຕິກຳຕ່າງໆຂອງການບໍລິໂພກ, ພຶດຕິກຳຕ່າງໆຂອງການໃຊ້ຈ່າຍນະ. ສຶກສາແນວໂນ້ມນະ Trend Analysis ນະ ວິທີການສຶກສາແບບນີ້ນະ ສະແດງໃຫ້ເຫັນເຫດການທີ່ຈະເກີດຂຶ້ນໃນອະນາຄົດນະ ແມ່ນຫຍັງທີ່ເກີດຂຶ້ນໃນປັດຈຸບັນ ແລະ ແມ່ນຫຍັງທີ່ຈະເກີດຂຶ້ນໃນອະນາຄົດນະ. ແບບວິໄຈແບບນີ້ນະ ຈະໃຊ້ຂໍ້ມູນໃນອະດີດຈຳນວນຫຼາຍນະ ພາບລວມຂອງປັດຈຸບັນ ແລະ ອະດີດມໍ່ໆທີ່ຜ່ານມາ ໂດຍອີງໃສ່ການເກີດປາກົດການພາຍໃຕ້ປາກົດການ ແລະ ກະສ້າງສົມມຸດຖານເພື່ອສ້າງແນວໂນ້ມໃນອະນາຄົດ. ການສຶກສາແນວໂນ້ມເນາະ ຈະມີປະໂຫຍດໃນການຄາດຄະເນ ໂດຍການສຶກສາປັດຈຸບັນ ແລະ ອະດີດນະ ທີ່ມີຄວາມສຳຄັນຕໍ່ກັບການວາງແຜນ. ແນວໂນ້ມນະ ຈະອີງໃສ່ປາກົດການພາຍໃຕ້ການສຶກສາ, ສາມາດພົວພັນກັບລັກສະນະຂອງການສຶກສາປະຊາກອນທີ່ກ່ຽວຂ້ອງນະ ເຊັ່ນ ອາຍຸ, ເພດ, ລາຍຮັບ ແລະ ກະຊົນເຜົ່ານະ. ໂຕນີ້ຈະໃຊ້ຫຼາຍໃນການຄາດການເສດຖະກິດ, ຄາດການວິເຄາະຫຸ້ນເນາະ, ຄາດການລາຄາສິນຄ້າ ແລະ ກະອື່ນໆ. ຕໍ່ມາແມ່ນການສຶກສາຕາມລຸ້ນນະ ເຊັ່ນ ການສຶກສາທີ່ອີງໃສ່ລັກສະນະທົ່ວໄປນະ ທີ່ເກີດຂຶ້ນຕາມລຸ້ນນະ ເຊັ່ນ ປີເກີດນະ, ປີທີ່ຈົບການສຶກສາ ຫຼືວ່າປີທີ່ແຕ່ງງານ ໃນກຸ່ມຍ່ອຍຂອງປະຊາກອນນະ. ເຊັ່ນຕົວຢ່າງນະ ສົມມຸດວ່າເຮົາຕ້ອງການສຶກສາຮູບແບບຂອງການຈ້າງງານຂອງນັກສຶກສາບັນຊີນະ ໃນປີ 1975 ຫຼືວ່າອັດຕາການຕາຍຂອງຜູ້ຍິງທີ່ເກີດໃນປີ 1930 ນະ. ເຊິ່ງວ່າການວິໄຈໂຕນີ້ມີສາເຫດມາວ່າ ຢູ່ໃນປີ 1975 ນະ ອາດຈະມີນັກຮຽນບັນຊີນະ ຫຼືວ່າເປີດຄອສບັນຊີ ຫຼືວ່າຈົບຄອສບັນຊີເປັນລຸ້ນທຳອິດເນາະ ຂອງມະຫາວິທະຍາໄລໃດໜຶ່ງ ເຂົາເຈົ້າຢາກເບິ່ງວ່າການສຶກສາ ການຈ້າງງານໃນລຸ້ນທຳອິດນະ ມັນເປັນແນວໃດ ຫຼືວ່າອັດຕາການຕາຍຂອງຜູ້ຍິງທີ່ເກີດຂຶ້ນໃນຊ່ວງປີ 1930 ອາດຈະມີເຫດການທີ່ສຳຄັນນະ ເຂົາເຈົ້າວ່າເນາະ ຈຶ່ງສົນໃຈນະ ອາດຈະມີການອີ່ຫຍັງກໍ ປ່ອຍນ້ຳເປື້ອນ ປ່ອຍນ້ຳເສຍເຂົ້າໄປໃນແມ່ນ້ຳລຳຄອງຕ່າງໆເນາະ ແລະ ເຂົາເຈົ້າໃນຊ່ວງປີ 1930 ແລ້ວເຂົາເຈົ້າມາເບິ່ງເນາະ ໃນປັດຈຸບັນວ່າເນາະ ຜູ້ຍິງທີ່ເກີດໃນຊ່ວງເວລາປີ 1930 ໃນປັດຈຸບັນນີ້ນະ ເຂົາເຈົ້າມີສຸຂະພາບ ຫຼືວ່າມີອັດຕາການຕາຍເປັນແນວໃດນະ ຕາຍກ່ອນໄວບໍ ຫຼືວ່າຕາຍຊ້າບໍນະ ເນື່ອງຈາກສາເຫດການປ່ອຍນ້ຳເປື້ອນລົງໃນແມ່ນ້ຳໃນຊ່ວງປີ 1930 ນັ້ນ. ເຊິ່ງການສຶກສານີ້ຈະຕ້ອງຕິດຕໍ່ສອບຖາມນັກສຶກສາທີ່ຈົບບັນຊີໃນປີ 1975 ນະ ເພື່ອຖາມວຽກງານຂອງເຂົາເຈົ້ານະ. ສ່ວນປີ 1930 ຫັ້ນ ເຮົາກໍສາມາດເບິ່ງໄດ້ວ່າຜູ້ທີ່ເກີດໃນປີ 1930 ມີຜູ້ໃດຍັງຢູ່ແດ່ ແລະ ມີຜູ້ໃດໄດ້ເສຍຊີວິດໄປແລ້ວນະ ຍ້ອນສາເຫດອີ່ສັງ. ການສຶກສາແບບພາແນວນະ ການສຶກສາແບບພາແນວນີ້ນະ ຈະຄືກັນກັບການຖ່າຍວິດີໂອຂອງຄົນຫຼາຍໆຄົນ ນະ ເວລາໃດຢ່າງຕໍ່ເນື່ອງນະ ຄືຕົວຢ່າງເມື່ອກີ້ນີ້ ການສຶກສາແບບໄຂວ່ ເຮົາຈະປຽບສະເໝືອນກັບການຖ່າຍຮູບເນາະ ການສຶກສາແບບຕາມເວລານະ ເຮົາຈະປຽບເໝືອນກັບຖ່າຍວິດີໂອຜູ້ໃດຜູ້ໜຶ່ງນະ ໄປເລື້ອຍໆນະ. ແຕ່ວ່າການສຶກສາແບບພາແນວ ຈະແມ່ນການຖ່າຍວິດີໂອຂອງຄົນຫຼາຍໆຄົນໄປເລື້ອຍໆເນາະ ແຕກຕ່າງກັນເນາະ ສາມເລື່ອງນີ້. ດັ່ງນັ້ນ ເປັນການລວມກັນລະຫວ່າງການວິໄຈແບບໄຂວ່ ແລະ ກະການວິໄຈແບບຕາມເວລານະ. ການວິໄຈແບບຄຸນນະພາບນະ ກໍຈະມີຢູ່ສີ່ຫ້າເລື່ອງນະ ມີກໍລະນີສຶກສານະ ມີປະຫວັດສາດ, ກຸ່ມສົນທະນາ, ນະ ເຂົ້າຮ່ວມສັງເກດການ ແລ້ວກະປະຊຸມສົນທະນາຊຸມຊົນ. ກໍລະນີສຶກສານະ ສາມາດເປັນສ່ວນບຸກຄົນ, ເປັນກຸ່ມ, ເປັນຊຸມຊົນ, ເປັນເຫດການ ຫຼືວ່າກຸ່ມຍ່ອຍນະ, ບ້ານ ຫຼືວ່າເມືອງ. ໃນກໍລະນີສຶກສານະ ຕ້ອງລະບຸວ່າປະຊາກອນແມ່ນກຸ່ມໃດນະ, ເພາະວ່າແຕ່ລະກຸ່ມນະ ປະຊາກອນອາດຈະມີລັກສະນະແຕກຕ່າງກັນນະ, ເຊັ່ນ ຕົວຢ່າງ ພຶດຕິກຳຂອງການອອມນະ ຂອງບ້ານນັ້ນນະ ທຽບໃສ່ກັບອີກບ້ານໜຶ່ງນະ ມັນຈະມີລັກສະນະປະຊາກອນທີ່ແຕກຕ່າງກັນ, ດັ່ງນັ້ນ ພຶດຕິກຳມັນກໍຈະແຕກຕ່າງກັນ. ໃນກໍລະນີສຶກສາຕ້ອງລະບຸວ່າປະຊາກອນແມ່ນກຸ່ມໃດ. ແບບການວິໄຈຂຶ້ນຢູ່ກັບສົມມຸດຖານທີ່ວ່າກໍລະນີທີ່ກຳລັງສຶກສານັ້ນຜິດປົກກະຕິຈາກກໍລະນີທົ່ວໄປຄືແນວໃດນະ, ເຊັ່ນ ບອກວ່າກໍລະນີສຶກສາການອອມຂອງບ້ານໃດບ້ານໜຶ່ງນະ ມັນຜິດປົກກະຕິຈາກການອອມຂອງບ້ານອື່ນ ເນື່ອງຈາກວ່າການອອມຂອງບ້ານນີ້ນະ ໄດ້ຮັບການສະໜັບສະໜູນຈາກລັດຖະບານ ໃນຂະນະທີ່ບ້ານອື່ນບໍ່ໄດ້ຮັບການສະໜັບສະໜູນຈາກລັດຖະບານ. ນະ ຕົວຢ່າງນະ ອັນນີ້ແມ່ນການສຶກສາ ເປັນກໍລະນີສຶກສານະ ເລື່ອງພຶດຕິກຳການບໍລິໂພກຜັກນະ ເຊິ່ງວ່າກໍລະນີສຶກສາເມືອງຫາດຊາຍຟອງ ເນື່ອງຈາກວ່າຫາດຊາຍຟອງຫັ້ນນະ ຜະລິດຜັກອໍແກນິກນະ ແລ້ວເຮົາກໍເບິ່ງທັງສອງດ້ານ ເບິ່ງຜູ້ປູກຜັກນະ ແລ້ວກໍຜູ້ບໍລິໂພກຜັກ ວ່າເຂົາເຈົ້າມີພຶດຕິກຳການບໍລິໂພກຜັກເປັນແນວໃດນະ ຜັກປອດສານພິດນະ ໂທດ. ສຶກສາແບບປະຫວັດສາດນະ ການວິໄຈແບບນີ້ແມ່ນເນັ້ນໃຊ້ວິທີການເກັບກຳຂໍ້ມູນນະ ຫຼາຍກວ່າແບບການສຶກສານະ. ພວກນີ້ຈະເປັນການໄປເນັ້ນເກັບກຳຂໍ້ມູນໃນອະດີດເນາະ ແລ້ວມາຕິດປະຕໍ່ນະ ມາຕັດຕໍ່ເປັນເລື່ອງເປັນລາວນະ ເພື່ອອະທິບາຍປາກົດການຕ່າງໆ. ກຸ່ມສົນທະນາເນາະ ກຸ່ມສົນທະນາ ພາສາອັງກິດເອີ້ນວ່າ focus group ນະ ເປັນຮູບແບບຍຸດທະສາດຂອງການວິໄຈຄຸນນະພາບ ທີ່ເປັນເວົ້າເລື່ອງທັດສະນະຄະຕິ, ຄຳຄິດຄຳເຫັນ, ມຸມມອງຕໍ່ກັບບັນຫາ, ສິນຄ້າ, ບໍລິການ ຫຼືວ່າໂຄງການ ຜ່ານການສຳຫຼວດດ້ວຍການສົນທະນາແບບເປີດເຜີຍ. ການສົນທະນາເປັນກຸ່ມນະ ແມ່ນເລີ່ມຈາກນັກຄົ້ນຄວ້າຖາມຄຳຖາມ ຫຼືເລີ່ມບັນຫາ ເພື່ອກະຕຸ້ນການສົນທະນານະ ເຊິ່ງວ່າການວິໄຈແບບນີ້ມີຄ່າໃຊ້ຈ່າຍຕ່ຳໃນການດຳເນີນການນະ ຈຶ່ງເປັນທີ່ນິຍົມໃນການວິໄຈໃນຫຼາຍສາຂາ. ນັກວິໄຈເລືອກກຸ່ມນະ ທີ່ຄິດວ່າມີສ່ວນຮ່ວມໃນການສົນທະນາ ໂດຍກຸ່ມອາດຈະເປັນຜູ້ທີ່ມີຄວາມຊ່ຽວຊານ ຫຼືປະຊາຊົນທົ່ວໄປ. ຂະໜາດຂອງກຸ່ມສົນທະນາ ໂທດ ໂດຍທົ່ວໄປນະ ຈະມີປະມານ 8 ຫາ 10 ຄົນນະ ຕ້ອງມີການບັນທຶກສຽງ, ເປີດໂອກາດໃຫ້ທຸກຄົນໄດ້ເວົ້ານະ. ຂໍ້ເສຍຄື ຄຳຄິດຄຳເຫັນຂອງບາງຄົນນະ ອາດຈະມີອິດທິພົນຕໍ່ກັບຄວາມຄິດຂອງສະມາຊິກຜູ້ອື່ນນະ ເຊັ່ນ ເວລາເຮົາສະເໜີຄວາມຄິດໄປ ຄົນອື່ນເຂົາເຈົ້າກໍຈະເຫັນດີ ແລ້ວເຂົາເຈົ້າກໍຊິບໍ່ເປີດເຜີຍຄວາມຄິດຂອງຕົນເອງອອກມາ. ນະ ອັນນີ້ແມ່ນກຸ່ມໂຟກັສກຸ່ມນະ ທີ່ອາຈານເຄີຍໄປລົງສຶກສານະ ເລື່ອງການລົງທຶນດ້ານກະສິກຳນະ ຢູ່ແຂວງຫົວພັນນະ ເຊິ່ງວ່າຈະເຊີນບັນດາພາກສ່ວນທີ່ກ່ຽວຂ້ອງນະ ຈາກກະສິກຳນະ ຈາກແຜນການ ແລະ ການລົງທຶນນະ ອຸດສາຫະກຳການຄ້ານະ ແລ້ວກະບັນດານັກລົງທຶນຕ່າງໆ ເຂົ້າມານັ່ງເນາະ ເພື່ອສົນທະນາວ່າເຂົາເຈົ້າມີບັນຫາໃດແດ່ເລື່ອງການລົງທຶນນະ ທາງດ້ານກະສິກຳນະ ແລ້ວເຂົາເຈົ້າມີຄວາມທ້າທາຍຫຍັງນະ ແລະ ມີປະໂຫຍດຫຍັງ ສິ່ງໃດທີ່ເປັນສິ່ງທີ່ດີນະ ກະມີຮູບແບບຂອງການສຳພາດ ມີແບບຟອມຂອງການສຳພາດ. ການເຂົ້າຮ່ວມສັງເກດນະ ແມ່ນຍຸດທະສາດໃນການຮວບຮວມຂໍ້ມູນນະ ກ່ຽວກັບການປະຕິສຳພັນທາງສັງຄົມນະ ເຮັດໄດ້ໂດຍການພັດທະນາປະຕິສຳພັນຢ່າງໃກ້ຊິດກັບສະມາຊິກໃນກຸ່ມນະ. ນັກວິໄຈເຂົ້າຮ່ວມກິດຈະກຳຂອງກຸ່ມ ແລະ ສັງເກດປະຕິສຳພັນຂອງສະມາຊິກໃນກຸ່ມນະ ເຊັ່ນ ອາດຈະເຂົ້າໄປຢູ່ເລີຍ ໄປຢູ່ອາໄສ ແລ້ວກໍເບິ່ງພຶດຕິກຳການອອມນະ ຫຼືວ່າພຶດຕິກຳນະ ການຄ້າການຂາຍນະ ຂອງປະຊາຊົນໃນໝູ່ບ້ານນັ້ນນະ ໂດຍເຮົາຕ້ອງໄປອາໄສຢູ່ໃນໝູ່ບ້ານນັ້ນເປັນໄລຍະເວລາໃດໜຶ່ງເນາະ ເພື່ອສັງເກດ. ການປະຊຸມສົນທະນາຊຸມຊົນນະ, ອັນນີ້ຈະຄ້າຍໆກັນກັບການເຮັດແບບໂຟກັສກຸ່ມນະ, ການສົນທະນາເປັນກຸ່ມນະ, ແຕ່ວ່າແຕກຕ່າງກັນຢູ່ບ່ອນວ່າ ການປະຊຸມສົນທະນາແບບຊຸມຊົນນີ້ນະ ຈະມີຈຳນວນສະມາຊິກນະ ຫຼາຍກວ່ານະ ການປະຊຸມແບບ ການສົນທະນາແບບກຸ່ມຍ່ອຍຫັ້ນນະ, ເຊິ່ງວ່າແຕ່ລະຄົນຫັ້ນກໍຈະໄດ້ມີການປະກອບຄຳຄິດຄຳເຫັນນະ, ແຕ່ວ່າຖ້າຫຼາຍເກີນໄປນະ ບາງທີສະມາຊິກຢູ່ໃນກຸ່ມສົນທະນາຫັ້ນເນາະ ອາດຈະບໍ່ມີໂອກາດໄດ້ປະກອບຄຳຄິດຄຳເຫັນ. ສະນັ້ນຕ້ອງລະວັງເລື່ອງຈຳນວນສະມາຊິກຄືກັນ. ນີ້ແມ່ນຕົວຢ່າງນະ ທີ່ພວກອາຈານລົງໄປເກັບກຳເລື່ອງການຜະລິດໝາກກ້ວຍເປັນສິນຄ້າຢູ່ແຂວງຫົວພັນເນາະ ວ່າອັນນີ້ແມ່ນມີປະກອບດ້ວຍບັນດານາຍບ້ານນະ ຄະນະບ້ານ ແລ້ວກໍລູກບ້ານນະ ເຂົ້າມາຮ່ວມນະ ແລ້ວເຮົາກະເນາະ ສຳພາດ ແລ້ວກະໃຫ້ທຸກຄົນປະກອບຄວາມຄິດຄຳເຫັນນະ, ເຊິ່ງວ່າກໍຈະມີຟອມປະກອບຄວາມຄິດຄຳເຫັນໃຫ້ກັບລູກບ້ານແຕ່ລະຄົນໄດ້ມີໂອກາດໄດ້ຕອບ. ນີ້ກໍຈົບເນາະ ການນຳສະເໜີເນາະ ໃນບົດທີ 7 ຂອງພວກເຮົານະ. ຂໍຂອບໃຈ.